ສະບາຍດີທ່ານຜູ້ຊົມ ມາເດີ ມາກິນກຸ້ງນຳກັນເດີທ່ານຜູ້ຊົມເນາະ. ອາຫານຈີນເນາະ ແບບນີ້ບໍ່ເຜັດເນາະ ໃສ່ຊີສອີ່ຫຍັງເພິ່ນບຸແຫຼະນີ້ນະ. ເຈ້ເພິ່ນພາມາລ້ຽງເນາະ. ຂອບໃຈ ຂອບໃຈເດີ ບຸນຄຳນຳຊູເນາະ ເພິ່ນພາມາກິນອາຫານແຊບໆ ອາຫານດີໆ ນັ່ງກິນແບບແອເຢັນໆ ພີ່ນ້ອງ. ອັນນີ້ຜັດຜັກເນາະ ຂົ້ວຜັກຍອດມັນດ້າງ ແລ້ວກໍມີກຸ້ງນີ້ແຫຼະ. ມາກິນນຳກັນພີ່ນ້ອງ ນີ້ແຫຼະ ມີປີ້ງໄກ່ນຳເນາະ ແຊບໆ ທ່ານຜູ້ຊົມ ມີແຕ່ແນວແຊບໆ ຮ້ານຢູ່ຊາວຢາງເດີ. ຄັນຜູ້ໃດຢູ່ນານນິງ ຢູ່ກວາງຊີ ກໍຢ່າລືມມາກິນເດີທ່ານຜູ້ຊົມ ຮ້ານນີ້ນະ. ຊື່ຮ້ານແມ່ນຫົງສຸຍຖາຊານທິງ ຊອກເອົາທ່ານຜູ້ຊົມ ມັນຢູ່ໃນຊອກໃນຊອຍ ລືບໆ. ອາຫານຈີນເນາະ ອັນນີ້ບໍ່ເຜັດເນາະທ່ານຜູ້ຊົມ ອາຫານແບບນີ້ຜູ້ໃດກໍກິນໄດ້ເນາະ. ເບິ່ງຄືຊິເຜັດເດີ ຜັດອັນນັ້ນກໍບໍ່ໄດ້ເຜັດໄດ໋ ແຊບໆ ພີ່ນ້ອງ. ອັນນີ້ຄືກັນ ນົວໆ ນີ້ບໍ່ເຜັດນີ້ນະ ຄົນເຈັບທ້ອງເຈັບໄສ້ເຈັບກະເພາະກໍກິນໄດ້ ບໍ່ເຜັດ ແຊບນົວ ຊີ້ນນີ້ກໍນຸ້ມໆ ທ່ານຜູ້ຊົມເອີຍ. ປີ້ງຊີ້ນນຸ້ມໆເນາະ ສຽບດ້ວຍໄມ້ ວັດຖຸດິບກໍແບບທຳມະຊາດນີ້ແຫຼະ ຈິ້ມນ້ຳຈິ້ມໄກ່ ຄືຢູ່ບ້ານເຮົາຫັ້ນລະເນາະ ກິນຄ້າຍຄືກັນນີ້ແຫຼະ ໃສ່ຮອງດ້ວຍໃບຕອງ ຈັດສວຍງາມທ່ານຜູ້ຊົມ. ຊີ້ນນີ້ນະນຸ້ມຫຼາຍເດີທ່ານຜູ້ຊົມ. ຕົບທ້າຍດ້ວຍຂອງຫວານເນາະ ທີ່ເປັນມູນບໍ ມູນເນາະ ມູນກະແລັມ ມູນໄອສະຄຣີມ ແຕ່ວ່າບໍ່ແມ່ນໄອສະຄຣີມເດ້ ເປັນມັດຊະທ່ານຜູ້ຊົມ. ແລ້ວກະໜ້າຄຣີມ ແຊບ ບໍ່ຫວານຫຼາຍທ່ານຜູ້ຊົມ ນີ້ນະ. ມື້ນີ້ກໍເລີຍຣີວິວມາຍົວໆ ໃຫ້ທ່ານຜູ້ຊົມໄດ້ເບິ່ງແນວແຊບນຳກັນເນາະ. ຫຼັງຈາກກິນອາຫານຄາວ ອາຫານເຄັມ ແລ້ວກະຕົບທ້າຍດ້ວຍຂອງຫວານແບບຟິນໆ ແບບເພີ່ມກຳລັງ. ດົນໆກິນເທື່ອໜຶ່ງທ່ານຜູ້ຊົມ ບໍ່ໄດ້ກິນເລື້ອຍໆ ດົນໆເຂົ້າມາໃນເມືອງເທື່ອໜຶ່ງເນາະ. ເຈ້ເພິ່ນຈະພາມາເປີດຫູເປີດຕາເນາະ ພາມາກິນອັນແຊບໆ ທ່ານຜູ້ຊົມ. ນີ້ແຫຼະ ມາເດີ ມາກິນນຳກັນເດີ ບໍ່ມີຫຍັງຫຼາຍມາກມາຍມື້ນີ້ນະ. ນີ້ ແລ້ວເພິ່ນກໍສັ່ງອັນນີ້ມານຳຫຼັງເນາະ ເພິ່ນວ່າກິນນຳກັນວ່າຊັ້ນເດ ເອົາມູນໄອສະຄຣີມເນາະ ມາກິນກັບຂະໜົມປັງນີ້ໃສ່ນຳກັນ ມັນຈັ່ງເຂົ້າກັນແຊບດີ. ໂດຍມື້ນີ້ປໍເປັດກໍມາຣີວິວມາແຊໃຫ້ເບິ່ງເນາະ. ຂອບໃຈທຸກທ່ານທີ່ມາເບິ່ງມາຊົມເນາະ ຂອບໃຈທຸກໄລທຸກແຊເດີ ຂອບໃຈຫຼາຍໆເດີ.